ຢູ່ວັດລາວເວລູວານາຣາມ ເມືອງໄຂ່ຂອງ Canada Goose. ສັດຢູ່ແຖວວັດນີ້ມີຫຼາຍ. ອັນນີ້ແມ່ນ Canada Goose ຊິພາໄປເບິ່ງຢູ່ ໄປເບິ່ງສະນ້ຳຢູ່. ບ່ອນແຖວເບື້ອງຊ້າຍນີ້ກໍແມ່ນບ່ອນຈອດລົດ. Goose ພາໄປເບິ່ງສະ. ເຮັດແລ້ວເພື່ອບຸນປີໃໝ່ snow ລົງຫຼາຍ ເປັນນ້ຳແຂງ ນ້ຳແຂງເບິດ. ຢູ່ໃນນະສະນ້ຳນີ້ມີປາ ປາຫຼາຍຫຼາຍ. ໜ້າຊິເອົາມາໝຸ່ນເອົາຂອງກິນນີ້ເພື່ອປາ. ຖ້າຢາກເອົາຂອງກິນເຊີໃສ່ປາ ກໍ 2 ດອນ ໃສ່ດອນ ຫຼືວ່າຫຼຽນ 2 ນີ້ຫຼຽນ 2 ດອນນີ້ ກໍເງິນກໍນີ້ກໍໄປຫາວັດ so ເພື່ອ donate ເພື່ອວັດນຳແດ່. ນີ້ກໍຂອງກິນ ໂອ້ ຫຼາຍ ເຕັມເບິດ. ໂອເຄ ຫຼຸດມືລົງໃສ່ພື້ນ ມີນາກ. ໂອເຄ ເບິ່ງປານີ້ ມີແຕ່ຂົວ ຫຼື ສະພານນະຮະ. ເບິ່ງແດ່ປາຢູ່ໃສ? Where are you, fishy? ເປັດກະຖ້າກິນ. ປາໄປໃສເບິດ? ປີໃໝ່ປາຢູ່ໃສ? ໂອ້ ປາຢູ່ທາງລຸ່ມນີ້ບໍ? ເອົາແຜ່ມາ ເປັດ ອັນນີ້ປາ. ໂອ້ ປາຢູ່ ກິນເອົາປາຂຶ້ນມາບໍ? ເປັດມາກິນເບິດນີ້. ອັນນີ້ເຫັນບໍ່ ປາ ຄວາມຂຶ້ນມານະ. ມີໝ່ອງ ວ່ານີ້ໝ່ອງ 400-500 ໂຕພຸ້ນນະ ຢູ່ສະນີ້. ຕອນຍາມແລ້ງມາ ມີຫຼາຍໂຕ ຍາມແລ້ງມານີ້ ຂຶ້ນມາໂລດ ຂຶ້ນມາກິນໂລດ. ພວກເປັດກໍມາກິນນະບັດນີ້ ພວກ goose. ຫຼາຍໂຕຢູ່. ຕອນຍາມແລ້ງນີ້ ອາຈານມາຍ່າງຫຼິ້ນ ມາສະມາທິ ມາແມ່ນຫຍັງ ເບິ່ງມີໄຂ່ ກໍມີໄຂ່ຂອງ Canada Goose ເພາະວ່າດຽວນີ້ມັນກໍເດືອນ 4 ລະ ເກືອບເດືອນ 5 ລະ. ເປັນໄຂ່ຂອງ Canada Goose. ໂຕ goose ນີ້ ໂຕ goose ນີ້ມາເບິ່ງ ມາ ບໍ່ໃຫ້ຂະໂມຍ ຫຼື ບໍ່ໃຫ້ສັດໂຕອື່ນມາກິນໄຂ່ເດ້. ມັນກະມານັ່ງຢູ່ນີ້ ນັ່ງຖ້າຢູ່ນີ້. ມັນມີບ່ອນໜຶ່ງອີກ ໂອ້ ມີອີກບ່ອນໜຶ່ງຢູ່ພີ້ອີກ ມີໄຂ່ອີກຢູ່ແຖວພີ້. ມີຂ້າງນີ້ກໍມີໄຂ່ ເຫັນບໍ່? ຂ້າງນີ້ກໍມີໄຂ່ ມີໄຂ່ຈັກໜ່ວຍນີ້ ສອງ ສີ່ ຫົກ ແປດ ເກົ້າ ເກົ້າບໍ່? 9 ຫຼື 10 ໝ່ອງ 9 ຫຼື 10 ໜ່ວຍ ໜ່ວຍໄຂ່. ເບິ່ງມັນຮ້ອງໃສ່. ມີບ່ອນໃດອີກມີໄຂ່ນະ? ເພາະວ່າບໍ່ມີ ເປັດ ຫຼື goose ນີ້ມັກແຖວນີ້ ເພາະວ່າບໍ່ມີຄົນມາກວນເດ້ ບໍ່ມີແມ່ນຫຍັງ. ມີແມ່ນຫຍັງອີກຢູ່ແຖວນີ້? ມີໄຂ່ຢູ່ນີ້ອີກບໍ່? ໂອ້ ມີເປັດນ້ອຍ. ນີ້ ກໍມີບ່ອນໄຂ່ອີກຢູ່ນີ້ ເຫັນບໍ່? ມັນນັ່ງ ມັນນັ່ງ ມີໄຂ່ອີກຢູ່ແຖວນີ້. ນີ້ເປັນ ຄືອັນນີ້ເຝົ້າກັນ ຢ້ານຄົນ ຢ້ານສັດອື່ນ ຫຼື ຄົນມາກວນນະ ກວນໄຂ່ ເຫັນບໍ່? ເພາະມັນຮ້ອງໃສ່ ໄດ້ຍິນບໍ່? ມັນໃສ່ ມັນໃຫ້ດີ. ໂອເຄ ບໍ່ກວນ ໄປກ່ອນ ໂອເຄ. ໂຊ ມີສາມບ່ອນວ່າທີ່ວ່າມີໄຂ່ ມີອັນໃດອີກ? ໂອ້ ໂອ້ ບ່ອນນີ້ເກີດໄປລະ ມີບ່ອນນີ້ ບ່ອນທີສີ່ລະນີ້ ບັດບໍ່ມີໄຂ່ ບໍ່ໄດ້ເຫັນໄຂ່ ໄຂ່ໄປໃສບໍ່ຮູ້. ບໍ່ແມ່ນນົກເກີດ ໂອ້ຍ ອັນນີ້ແມ່ນເກີດໄປລະນີ້. ບ່ອນທີສີ່ ຖ້າບໍ່ມີ snow ນີ້ ຖ້າບໍ່ມີ snow ນີ້ ຕ້ອງໄດ້ເຫັນບ່ອນອື່ນນະ ວ່າມີອີກນະນີ້ ເຫັນບໍ່? ມັນຮ້ອງໃສ່ ຢ່າສູ່ມາໃກ້ ມັນວ່າ ຢ່າສູ່ມາໃກ້ ມັນວ່າ ເຫັນບໍ່? ມັນຮ້ອງໃສ່. ໂອເຄ ບໍ່ກວນດອກ ບໍ່ໄດ້ກວນດອກ ບໍ່ໄດ້ກວນດອກ ໄປກ່ອນ. ຕອນຍາມແລ້ງນີ້ ອາຈານນີ້ມານັ່ງຢູ່ຕົ້ນນີ້ລະ ຕົ້ນໄມ້ນີ້ລະ ສະມາທິ ອາຈານບຸນມາ. ວັນນີ້ງາມຫຼາຍ. ເຫັນບໍ່? ມັນໄລ່ໜີ ມັນສີດໃສ່ນີ້ ມັນໄລ່ໜີ. ໂອ້ ນົກ. ໂອເຄ ໄປກ່ອນ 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 ໄປກ່ອນ. ໂອເຄ ບໍ່ຕ້ອງໄດ້ສີດໃສ່ດອກ. ໂອ້ໂຫ ຫຼິ້ນນຳກັນ. ຖ້າພວກເຮົາຍ່າງອ້ອມນີ້ ຕ້ອງໄດ້ມີລະບ່ອນອື່ນທີ່ວ່າມີ ນົກນີ້ມັກແຖວນີ້ ເພາະວ່າມີນ້ຳ ແລະສັດໄປຍາກ ໄປກວນຍາກ ແມ່ນບໍ່? ສັດອື່ນ ມີແຕ່ຂົວນີ້ລະເຂົ້າໄປໄດ້ ຂຶ້ນໄປກໍມີແຕ່ຂົວນີ້. ໂອ້ ງາມຂະໜາດ. ເບິ່ງໄປ ຍ່າງອ້ອມຂ້າງທາງພີ້. ມີຂອງກິນຢູ່ນີ້ໄດ໋. ເບິ່ງ ໂຍນຂອງກິນເຂົ້າໃນ ເພາະວ່າເສຍດາຍ ບໍ່ມີຜູ້ໃດກິນນີ້. ໂອເຄ ເບິດລະ. ພື້ນເບິດ ເກັບເອົານຳພື້ນ ໃຫ້ສັດກິນ. ໂອເຄ ເອົາ ໄປກິນ. ເອ ຍ່າງມາຂ້າງພີ້ ບ່ອນພຸ້ນກະ ບ່ອນຂ້າງພີ້ກະ ຕອນປີໃໝ່ກະໃຊ້ຈອດລົດ. ປີນີ້ອາຈານວ່າມີຄົນມາຫຼາຍ ເພາະມີ snow ຫຼາຍປີນີ້. ແຕ່ແທ້ໆ ໝ່ອງທ້າຍເດືອນ 3 ນີ້ snow ເບິດລະ. ບັດປີນີ້ແປກໆ ມີ snow ທີ່ເດືອນ 4. ທາດຫຼວງ. ກໍມີຄົນມາຫຼາຍເພື່ອປີໃໝ່.